ມື້ນີ້ຊິພາພີ່ພານ້ອງປ່ຽນບັນຍາກາດພີ່ນ້ອງ. ມື້ນີ້ຊິໄປທ່ຽວເມືອງພອນເນາະ ຫຼືຖ້ຳພະອິນ ຈັກຊິຮອດໃສ ໄປເບິ່ງນຳກັນພີ່ນ້ອງ. ມື້ນີ້ຖືວ່າມາຮອດຂົວນ້ຳໂດນພີ່ນ້ອງ. ປາດ ແຕ່ຄົນຫຼິ້ນນ້ຳຫຼາຍພີ່ນ້ອງ. ອາກາດບັນຍາກາດກໍຮ້ອນ. ແຂກຄົນມາທ່ຽວ ມື້ນີ້ເປັນວັນອາທິດ ຖືວ່າຄົນຫຼາຍພໍສົມຄວນພີ່ນ້ອງມື້ນີ້. ບ່າວແປງກໍມາກັບເພື່ອນເນາະ ຄືເພື່ອນຄົນນີ້ແຫຼະນີ້. ສະບາຍດີເພື່ອນ. ສະບາຍດີ. ມື້ນີ້ຈັກຊິຮອດໃສເນາະເຮົາ. ຈັກວ່າ ຫາກອອກມາ ຊິຮອດໃສ. ອອກມາບາງເທື່ອກໍຊິຮອດຖ້ຳປາເຊື່ອມ ຫຼືຖ້ຳເມືອງພອນເນາະ. ວ່າຊິໄປພຸ້ນແຫຼະ. ຄືສະຫາຍເພັດ ຕໍ່ໄປກໍຊິໄດ້ໃຫ້ສະຫາຍເພັດນີ້ເປີດຊ່ອງເນາະ ເປັນເພື່ອນດຽວພີ່ນ້ອງ. ຕິດຕາມຕໍ່ໄປພີ່ນ້ອງເຮົາ. ໂອ້ ວິວນີ້ງາມ ທຳມະຊາດຫຼາຍພີ່ນ້ອງ. ເຮົາມາກິນເຂົ້າປ່າ ມັນຊິ ໄປຕິດຕາມເບິ່ງນຳກັນພີ່ນ້ອງ. ມື້ນີ້ນີ້ນັກທ່ອງທ່ຽວມານີ້ເຫັນຫຼາຍຄັນແລ້ວ ລົດເຂົ້າໄປເນາະ. ມື້ນີ້ກະເຮົາຊິຕາມເຂົ້າໄປນຳຫຼັງ ພາພີ່ພານ້ອງເຂົ້າໄປເບິ່ງໄປຊົມ. ແຂວງຄຳມ່ວນເຮົາກະເປັນທີ່ວ່າເປີດທ່ອງທ່ຽວເນາະ ນັກທ່ອງທ່ຽວເຫັນກະເຂົ້າມາຊົມ ຕິດຕາມຄລິບໄດ້ ຫຼືວ່າຊິມາເອງກໍແລ້ວແຕ່ນະ. ໄປພ້ອມກັນພີ່ນ້ອງ ມີຫຍັງກະໄປເບິ່ງ ໄປລຸ້ນ ໄປຄອຍເບິ່ງ. ໄປເພື່ອນ ໄປພ້ອມກັນ. ໄປເບິ່ງພ້ອມກັນພີ່ນ້ອງ. ຫົວລົມອອກແລ້ວເນາະ ເດືອນ 12 ຫົວລົມອອກແລ້ວ. ເຄື່ອງມືກໍຖືວ່າບໍ່ທັນສະໄໝ ກໍຂໍໂທດຂໍອະໄພພີ່ນ້ອງ. ສຽງລົມນີ້ຢາກຄ່ອນຂ້າງຢາກແຮງເນາະ ເພາະວ່າຫົວລົມອອກຈາກໂພນພູ ລົມແຮງຫຼາຍແລ້ວ. ແຕ່ວ່າມັນກໍມີຫຼາຍຢ່າງເນາະ ເພາະວ່າລະບົບກັນສັ່ນໄດ້ ບັດຍັງລະບົບກັນລົມ ສຽງລົມເຂົ້າເນາະ ກະທ່ານຜູ້ຊົມເຫັນກໍຖືວ່າບໍ່ຄັກເນາະ. ຕາມໄປຕາມເບິ່ງນຳກັນພີ່ນ້ອງ. ຈຸດນີ້ຈະເປັນສາມແຍກ ແຍກໜຶ່ງຊິໄປຖ້ຳປາເຊື່ອມພີ່ນ້ອງ ແຕ່ວ່າເຮົາໄປທາງໜ້ານີ້ກໍຊິແມ່ນຫ້ວຍນ້ຳໃສເນາະ. ເຮົາຊິພາພີ່ພານ້ອງໄປເບິ່ງຫ້ວຍນ້ຳໃສນີ້ ມັນຊິຍັງຫຼົງເຫຼືອຫຍັງແດ່ໄວ້ເນາະ ຊິຍັງນ້ຳຍັງມີຢູ່ບໍ່ ຫຼືແນວໃດ ໄປເບິ່ງພ້ອມໆກັນພີ່ນ້ອງ. ມື້ນີ້ຊິພາພີ່ພານ້ອງໄປທ່ຽວ ໄປເບິ່ງນຳກັນພີ່ນ້ອງເຮົາເນາະ. ບ່າວແປງມາມື້ນີ້ກໍສອງຄົນ. ຖະໜົນເສັ້ນນີ້ຖືວ່າດີແລ້ວເນາະພີ່ນ້ອງ. ຖ້ຳປາເຊື່ອມນີ້ກະຊິບໍ່ໄດ້ເຂົ້າ ມື້ນີ້ຊິກາຍໄປເລີຍເນາະ ກາຍໄປຫ້ວຍນ້ຳໃສ ແລ້ວກະຊິໄປຖ້ຳພະພີ່ນ້ອງ. ອອກຈາກຖ້ຳພະແລ້ວກະ ທາງຖ້ຳພະແລ້ວເຮົາຊິບໍ່ໄດ້ໄປທາງບ້ານນາເສເນາະ ກາຍທາງບ້ານນາເສໄປຫັ້ນລະພີ່ນ້ອງ. ເອົາ ໄປເບິ່ງນຳກັນວ່າ ເຮົາບໍ່ໄດ້ມາເຫິງແລ້ວພີ່ນ້ອງ ມີແຕ່ພາພີ່ພານ້ອງໄປປ່ຽນບັນຍາກາດໃໝ່ໆ ພີ່ນ້ອງເຮົາ ໄປເບິ່ງນຳກັນເນາະ. ໃກ້ຊິຮອດສາມແຍກແລ້ວພີ່ນ້ອງ. ຫ້ວຍນ້ຳໃສນີ້ເພິ່ນເວົ້າ ບາງຄົນກໍວ່ານ້ຳເດືອນ 11 12 ໄປແລ້ວຊິຍັງຢູ່ບໍ່ ແຕ່ວ່າໄປເບິ່ງນຳກັນວ່າມັນຊິມີຄົນຢູ່ຫັ້ນບໍ່ ຫຼືວ່າແນວໃດເນາະ. ເອົາ ໄປກັນເລີຍພີ່ນ້ອງ. ໃກ້ຊິຮອດສາມແຍກແລ້ວພີ່ນ້ອງເນາະ. ໂຕນີ້ກໍຊິແມ່ນຜາດ່າງ ຫຼືວ່າຖ້ຳຜາດ່າງນ້ອຍເນາະ. ນີ້ ແຍກຊ້າຍນີ້ ຊ້າຍມືນີ້ໄປຖ້ຳປາເຊື່ອມ ແລ້ວກໍຖ້ຳປາຝາເນາະ. ແຕ່ເຮົາໄປຊື່ເລີຍ ຕູບຮ້າງເນາະ. ຕູບທາງໜ້ານີ້ມີຄົນຂາຍເຄື່ອງ ແຕ່ກ່ອນ ດຽວນີ້ລະເພິ່ນບໍ່ໄດ້ຂາຍເລີຍ. ຮອດຫ້ວຍນ້ຳໃສແລ້ວພີ່ນ້ອງ. ມາແຕ່ດົນແລ້ວເນາະ. ນ້ຳແຫ້ງກໍຖືວ່າໝົດ ເຫັນແຕ່ອັນນີ້ແຫຼະພີ່ນ້ອງ ເພາະວ່າແຕ່ເຮົາຊິໄດ້ເຂົ້າໄປໃນພຸ້ນ ປີໜ້າຊິໄດ້ມາຖ່າຍໃຫ້ກັນເບິ່ງໃໝ່ນຳ ບ່ອນແຫຼ່ງທ່ອງທ່ຽວຂອງຫ້ວຍນ້ຳໃສ ໃນຕົວເມືອງທ່າແຂກ ແຂວງຄຳມ່ວນພີ່ນ້ອງເນາະ. ອັນນີ້ກໍຄືຫ້ວຍນ້ຳໃສ. ທ່ານຜູ້ຊົມບາງຄົນບາງທ່ານກໍຊິ ຫ້ວຍນ້ຳໃສນີ້ຍັງມີຢູ່ບໍ່ນ້ຳເນາະ? ບ່າວແປງຍັງແຊັດມາໃສ່ ແຕ່ວ່າມັນບໍ່ມີເດີພີ່ນ້ອງເດີ. ມີແຕ່ເຮົາຊິພາພີ່ພານ້ອງເຂົ້າໄປທາງໜ້າພຸ້ນລະ. ຮອດບ້ານຜາແຫຼມແລ້ວພີ່ນ້ອງ, ທາງເຂົ້າຜາແຫຼມ. ອັນນີ້ກໍຄືບ້ານນາເຊ ຫຼືວ່າຜາແຫຼມເນາະ. ນີ້ເພິ່ນຕິດປ້າຍໄວ້ເນາະ. ຕົວນີ້ເພິ່ນຈະມີປ້າຍບັນລຸໄວ້ໄປຜາແຫຼມນີ້ ລູກສອນຊີ້ນີ້ແຫຼະ ຜາແຫຼມ. ທາງນີ້ກໍຖືວ່າເພິ່ນກະແລ້ວເຂົ້າຫຼາຍກັນນະເດ້ພີ່ນ້ອງ, ຖືວ່າຄ່ອນຂ້າງບໍ່ເຫັນແລ້ວກໍເຂົ້າເນາະ, ແຕ່ວ່າໃສ່ເຂົ້າງັນກໍຖືວ່າຢາກສຳເລັດແລ້ວເດ້ພີ່ນ້ອງ. ງົວກໍລົງມາຈາກກວນກໍມາກິນຫຍ້າ ມາກິນຫຍ້າກິນຄາຫຼາຍແລ້ວ ງົວກໍໄດ້. ນີ້ເປີດຕົ້ນທາງອອກ. ອັນນີ້ຮອດບ້ານນາງົວ. ບ້ານນາງົວກໍເປັນຈຸດໜຶ່ງທີ່ວ່າບ້ານມັກເຮັດໄຮ່ ກໍແລ້ວຫຼາຍແລ້ວ ເຂົ້າໄຮ່ເຂົ້າຫຍັງເພິ່ນກໍໄດ້. ມື້ນີ້ນີ້ຄົນໄປທາດເມືອງພອນນີ້ຫຼາຍ ແຕ່ວ່າເພິ່ນກັບແລ້ວເນາະ, ແຕ່ເຮົາມາຄ່ຳ. ນີ້ ຄົນອອກມາ ເລີ່ມອອກມາແລ້ວນີ້ພີ່ນ້ອງ. ແກ່ເຂົ້າບໍ່ນີ້ ມັນມາແຕ່ແກ່ເຂົ້ານີ້. ສາວກໍອາຍເນາະ ອາຍກ້ອງ ບໍ່ຢາກໃຫ້ຖ່າຍບໍ່. ປິດກ້ອງ ປິດໜ້າ ປິດຕາໄວ້. ອັນນີ້ຄືບ້ານນາງົວ ແລະບ້ານນາເຊເລີຍ. ບ້ານນາເຊລະເສັ້ນນັ້ນເດ້ພີ່ນ້ອງເອີຍ, ບ້ານນາເຊລະເສັ້ນນັ້ນ. ຊິພາທີມງານເຮົາເຂົ້າຖ້ຳ ເຂົ້າໄປຖ້ຳພະ, ແຕ່ຊິໃສ່ກະແຈລົດໄວ້ຊະກ່ອນ. ເຂົ້າໄປຖ້ຳພະເນາະ ຈັກໜ້ອຍນີ້. ນີ້ ແມ່ນ ເຂົ້າຖ້ຳພະນີ້ ເພິ່ນບໍ່ເຄີຍມາ. ຊິພາທີມງານເຂົ້າຖ້ຳບາດນີ້ພີ່ນ້ອງ. ຕົວນີ້ໄດ້ເຂົ້າລະ. ຮູນີ້ເຂົ້າໄດ້ບໍ່? ເຂົ້າຖ້ຳໃຫຍ່ເລີຍເນາະ. ບໍ່ໄດ້ມານານລະ ພາເພິ່ນເຂົ້າກ່ອນ. ອັນນີ້ເພິ່ນເອີ້ນວ່າຖ້ຳພະ. ເຢັນເນາະເວີຍ ມາຮອດນີ້ເນາະ. ອາກາດເຢັນວູດໆເລີຍ ບໍ່ໃຫ້ເວົ້າເລື່ອງເຢັນ. ຊິໄປໄດ້ ເຂົ້າໄດ້ຢູ່ບໍ່? ມີແຕ່ຂີ້ຕົມເທົ່ານັ້ນແຫຼະ. ແຕ່ເກົ່າລະເພິ່ນໃຕ້ໄຟ. ເອີ ໄຟກໍມີຢູ່. ຂີ້ຕົມ. ໂອ້ ນ້ຳໄຫຼ ນ້ຳໄຫຼເຂົ້າມາ. ນ້ຳໄຫຼແຮງເນາະ. ເອີ ທາງໜ້າຖ້ຳພະ. ໂອ້ ນ້ຳມັນໄຫຼເຂົ້າໄປຮອດຫັ້ນ. ໂອ້ ແຕ່ເຂົ້າມາພີ້. ທາງນີ້ກໍເຂົ້າໄດ້ເດ້ແຕ່ເກົ່າ ຫີນຕົວນີ້. ເອີ ເຂົ້າບໍ່ໄດ້ກໍມີແຕ່ຖ່າຍນັ້ນແຫຼະ. ເດ້ ຄົນກໍເຂົ້າຢູ່ໄດ໋ລະ. ຄົນ ເຂົາເຈົ້າເຂົ້າໄປໄຫວ້ພະ. ຊິໃຫ້ທ່ານຜູ້ຊົມຄອຍເບິ່ງຊ່ຳນີ້ກ່ອນ ເພາະວ່າມັນຂີ້ຕົມນີ້ ນ້ຳກໍຫາຂາດ ນ້ຳນະ ຍ້ອຍຈາກໜ້າຜາ ຍ້ອຍປັບ ປັບ ປັບ ປັບຢູ່ນີ້. ເພາະວ່າເຂົ້າໄປກໍຢ້ານຂີ້ຕົມຫັ້ນແຫຼະເນາະ. ຂີ້ຕົມຫຼາຍ. ມີແຕ່ຊິຖ້າທ່ານຜູ້ຊົມໄປບ້ານຕໍ່ໜ້ານີ້ອີກຕື່ມ ໄປເບິ່ງວິວທາງໜ້າ. ມື້ນີ້ຊິບໍ່ໄດ້ຮອດທ່ານເມືອງພອນນີ້ ມັນອັນນັ້ນລະ. ຮອດບ້ານນາງົວແລ້ວພີ່ນ້ອງ. ຊາວບ້ານນາງົວນີ້ກໍຖືວ່າແລ້ວເຂົ້າແລ້ວນ້ຳຫຼາຍແລ້ວພີ່ນ້ອງ. ເຫັນນັ່ງຢູ່ເຮືອນຢູ່ຊານຫຼາຍແລ້ວ ເພິ່ນກະແລ້ວຫຼາຍແລ້ວເນາະ. ຊາວບ້ານນາງົວເຮົາກະສ່ວນມາກເພິ່ນກະເຮັດນາເປັນຫຼັກພີ່ນ້ອງ. ແຕ່ກ່ອນລະເປັນບ້ານນີ້ກະອ້ອມໄປພູເຂົາ ຫຸ້ມໄປຜາຫີນປູນ ດ້ວຍຜາຫີນປູນເນາະ. ດຽວນີ້ກະເພິ່ນກະມີເຮືອນວິນລາກະມີຫຼາຍຫຼັງແລ້ວເນາະ ເຮືອນໄມ້ ເຮືອນທຳມະດານີ້ ເຮືອນຕາພໍ່ຕາແມ່ນີ້ກະບໍ່ຢາກຄ່ອຍເຫັນປານໃດແລ້ວພີ່ນ້ອງ. ແຕ່ເກົ່ານີ້ກະເປັນບ້ານໜຶ່ງທີ່ວ່າຕົກຢູ່ໃນບ້ານທີ່ວ່າໄຟຟ້າບໍ່ເຖິງ. ດຽວນີ້ໄຟຟ້າເຖິງໝົດແລ້ວພີ່ນ້ອງ. ດຽວນີ້ມັນເຖິງໝົດແລ້ວ ເພິ່ນມາເຮັດເຖິງໝົດທຸກບ່ອນລະ. ຢູ່ບຸນນາງົວນີ້ຢ້ານມີງານເດີ ເພິ່ນກາງເຕັນໄວ້ລະ ຢ້ານຊິມີງານມີຫຍັງລະ ເບິ່ງຊົງ. FC ບາງທ່ານກໍວ່າໃຫ້ບ່າວແປງມາຖ່າຍບ້ານນາງົວໃຫ້ເບິ່ງແດ່ ບ່າວແປງວ່າ ເພື່ອເພິ່ນແລ້ວເຂົ້າແລ້ວນ້ຳກັນລະບໍ່. ຝາກເຖິງ FC ຢູ່ນອກຢູ່ນາ ປະເທດໃດກໍແລ້ວແຕ່ ໃຫ້ເຂົ້າມາເປັນກຳລັງໃຈໃຫ້ທາງຊ່ອງບ່າວແປງບ້ານນາ ໄດ້ເຮັດຄລິບຕໍ່ໄປເນາະ. ສ່ວນຫຼາຍບ່າວແປງຈະຖ່າຍໄປເລີຍເນາະ ເພາະວ່າມັນບໍ່ມີຄົນທີ່ວ່າຢູ່ເຮືອນ ທີ່ວ່າເຂົ້າໄປຖາມໄປແອບໄປລົມເພິ່ນ ເພິ່ນຍັງຢູ່ທົ່ງໄຮ່ທົ່ງນາ ບາງຄົນເພິ່ນກໍຍັງປັ່ນເຂົ້າປັ່ນນ້ຳ ເພາະວ່າຊາວບ້ານນາງົວນີ້ເຂົ້າກໍສ່ວນຫຼາຍມັນງາມ ເຂົ້ານາເພິ່ນນີ້ຖືວ່າງາມ ແລ້ວກໍງົວຄວາຍທຸກປີ ອອກຈາກສວນຈາກຫຍັງນີ້ ງົວຄວາຍນີ້ຕຸ້ຍພີ ມັນບໍ່ອຶດຫຍ້າກິນເນາະ. ໂອ້ ມື້ນີ້ກໍແດດພໍສົມຄວນພີ່ນ້ອງ ແລ້ວກັນຫຼາຍແລ້ວນີ້ ເປີດເພງເນາະ ຢາກກິນກໍກິນ. ໂອ້ ວິວເນາະ. ມື້ນີ້ຊິບໍ່ຮອດທ່ານກ່ອນພີ່ນ້ອງ ຊິໄດ້ກັບຄືນ. ຂໍປິດຄລິບໄວ້ພຽງສ່ຳນີ້ພີ່ນ້ອງ. ເອົາ ຮອດບ້ານນາງົວເຮົາ ກະຊິໄດ້ຂໍປິດຄລິບໄວ້. ເປັນຜູ້ເຂົ້າມາເບິ່ງມາຊົມກະໄປຕໍ່ໃສ່ຄລິບໜ້າເນາະ. ຄລິບໜ້າຈະໄປຫາບ່ອນດີກວ່ານີ້ເບິ່ງເນາະ. ໂອເຄ ກະໄດ້ກັບອຳລາພາຈາກພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງເຮົາທີ່ເຂົ້າມາຊົມຄລິບ. ສຸຂະພາບແຂງແຮງ. ໄປກ່ອນພີ່ນ້ອງ ຄຳວ່າສະບາຍດີ.